ຊິລ້ຽງປາວ່າຊັ້ນ. ປາຫຍັງ? ເພິ່ນຄິດວ່າປາດຸກເນາະ ປາດຸກນີ້ມັນຄືຈະວ່າຈັ່ງໃດ ກໍທົນທານຢູ່ປາດຸກ. ປາຫຍັງກໍໄດ້ເນາະ. ຖືວ່າລຸງໄປໃສມື້ນີ້? ໄປໄຖນາ. ໄປໄຖນາໃສ? ນຳບ່າວລາວ. ໄຖນານຳບ່າວລາວ ພີ່ນ້ອງເອີຍເນາະ. ເພິ່ນໄປແຕ່ເຊົ້າພຸ້ນບໍ່? ແມ່ນ ເພິ່ນມາແຕ່ເຊົ້າ. ມາແຕ່ເຊົ້າພຸ້ນຕິ. ຄືຊິບໍ່ໄດ້ ຄືຊິຄ່ຳເຕີບເນາະ. ຄືຊິຄ່ຳເຕີບເກີນ. ໝູ່ຊິມີຊີວິດຈິດໃຈ. ເມື່ອຍໄດ້ ພີ່ນ້ອງເອີຍເນາະ. ໝູ່ຕົວນັ້ນລະບໍ່ຈົມເດ້ ໝູ່ ໝູ່ຕົວນັ້ນບໍ່ຈົມນະ. ໝູ່ຊິຈົມແນ່ໜ້ອຍໜຶ່ງ. ເບິດມື້ເບິດເວັນກໍອາດອາດຢູ່ຫັ້ນເນາະ. ນີ້ບໍ່ໄດ້ເດ້ ນີ້ກໍເຊົາແລ້ວນີ້ເນາະ. ກໍສືບກໍເຊົາແລ້ວຕົວນີ້. ລໍຈັງຫວະຢູ່ກິນນີ້. ເອີຍ ບ່າວແອນກໍບໍ່ບອກຂ້ອຍ ບ່າວແອນນີ້. ໂອ້ ຖືວ່າສວຍງາມ. ເອົາໄປນີ້ເນາະ. ເອົາທາງນີ້ນະ. ເອົາທາງນີ້ແຫຼະ. ບໍ່ ທີແລກໆ ນ້ອງແຕ້ຢາກປິ່ນກັບຜູ້ໃດ. ອໍ ປິ່ນເຂົ້າຜາພຸ້ນ. ເຂົ້າຜາ. ຄັກເນາະ. ໄດ້ແລ້ວ ໄດ້ ໄດ້. ເບິ່ງໆ ເຂົ້າມາໃນກ່ອນເນາະ. ມັນກໍເບິດເທົ່ານີ້ແຫຼະເນາະ. ແມ່ນ ມັນກໍເບິດເທົ່ານີ້. ມັນກໍອອກຢູ່ຫັ້ນແຫຼະ ສາງແກ້ວ. ເອົາອອກແຮງສ່ຳໃດນະ ແຮງສ່ຳໃດວ່າ ກໍເບິດເທົ່ານີ້ແລ້ວ. ແຊັບກວ່ານີ້ບໍ່ມີແລ້ວເນາະ. ແມ່ນ ຄືວ່າເຫັນວ່າແນວນີ້ເນາະ. ແມ່ນ ເວົ້າແນວນີ້ນ້ອງບອຍແລ້ວກໍດີໃຈເດ້ ໃນໃຈເດ້ ວ່ານ້ອງບອຍ. ອໍ ໂຕ ພ້ອມພຽງກັນອີ່ຫຼີ ອັນນີ້ພີ່ນ້ອງເອີຍເນາະ. ນ້ອງຈ້ອຍ ບ່າວຊົງເນາະ ຖືວ່າປະສົມປູນ. ອັນນີ້ໝູ່ເນາະ ໝູ່ທີ່ມີຊີວິດ ມັນບໍ່ຄືໝູ່ອັນນັ້ນໃດ ເກີນ. ໝູ່ທີ່ມີຊີວິດຈິດໃຈ ເມື່ອຍໄດ້ ພີ່ນ້ອງເອີຍເນາະ. ໝູ່ຕົວນັ້ນລະບໍ່ຈົມເດ້ ໝູ່ ໝູ່ຕົວນັ້ນບໍ່ຈົມນະ. ໝູ່ຊິຈົມແນ່ໜ້ອຍໜຶ່ງ. ເບິດມື້ເບິດເວັນກໍອາດອາດຢູ່ຫັ້ນເນາະ. ນີ້ບໍ່ໄດ້ເດ້ ນີ້ກໍເຊົາແລ້ວນີ້ເນາະ. ກໍສືບກໍເຊົາແລ້ວຕົວນີ້. ເກັ່ງໆໆໆ ພີ່ນ້ອງເນາະ. ປາດ ເອົາ ເຮັດນຳສະເໝີຍນຳເນາະ. ຍັງບໍ່ທັນຜ່ານບໍ່ນີ້? ຍັງເນາະ. ພຸ້ນ ຕ້ອງໃຊ້ສອງຄົນໂດນນະພີ່ນ້ອງ. ໂອ້ ກັບໄປກັບມາ ກັບໄປກັບມາເນາະ. ເຈັບບໍ່ໄດ້ຊ່ວງນີ້ເນາະ. ເອົາ ຊັ້ນເນາະ. ຖືວ່າສູ້ໆ ສູ້ໆ ເດີເນາະ ສູ້ໆ ໄປຊັ້ນພີ່ນ້ອງເອີຍ. ກັບອີກຮອບນີ້ຕິ ຍັງບໍ່ແລ້ວຢູ່ພີ່ນ້ອງເອີຍເນາະ. ເອົາ ຖືວ່າຢູ່ໃນໜ້າວຽກເນາະ ຂອງທາງບ່າວແອນພີ່ນ້ອງເອີຍເນາະ. ທາງບ່າວແອນເພິ່ນໄດ້ໃຫ້ກັບທາງຊ່າງເນາະ ໄດ້ກໍ່ກ້ອນບລັອກ ກ້ອນອິດເນາະ. ບ້ານເຮົາເອີ້ນກ້ອນບລັອກພີ່ນ້ອງເນາະ. ຖືວ່າກໍ່ອ້ອມມາເນາະ. ຕົວນັ້ນກໍຊິກໍ່ຄືກັນແມ່ນບໍ່? ກໍ່ເບິດບໍ່? ກໍ່ອ້ອມເບິດເລີຍຕິ? ໂອ້ ກໍ່ອ້ອມເບິດເລີຍ. ໂອ້ ມັນຈະງາມເນາະ. ເອົາ ພີ່ນ້ອງເດີເນາະ ຖືວ່າກໍ່ແບບນີ້ ແບບສະໄຕນີ້ຫັ້ນນະພີ່ນ້ອງເນາະ. ແລ້ວກໍເທພື້ນເນາະ ເທພື້ນ ເທພື້ນ. ຖືວ່າເບິ່ງໄປພີ່ນ້ອງເອີຍເນາະ. ຍັງ ຕົວນີ້ຍັງຊ່ອງຕົວນີ້ເນາະ ຊ່ອງຕົວນີ້ຍັງພີ່ນ້ອງເອີຍ. ຕົວນີ້ກໍໄດ້ ຖືວ່າແຖວນີ້ແລ້ວຮຽບຮ້ອຍເນາະ. ເບິ່ງ ຊິມາຖາມໄຖ່ ອັນນ່າ ນ້ອງບອຍກ່ອນ. ນ້ອງບອຍ ຂຸດປະມານເທົ່າໃດ? ສະບາຍດີ. ຂຸດເດິກປະມານເທົ່າໃດ? ປະມານແມັດໜຶ່ງ. ປະມານແມັດໜຶ່ງບໍ່? ເອົາ ໂອ້ ໂອ້ ເຕີບໜຶ່ງໄດ໋ເນາະ ເດິກເຕີບຢູ່. ພຽງແອວ. ຄຳຂຸດຕ່ຳກະດຽວມັນຮ້ອນເນາະ ດຽວປາມັນຊິນັ້ນ. ຊິລ້ຽງປາບໍ່? ຊິລ້ຽງປາວ່າຊັ້ນ. ປາຫຍັງ? ເພິ່ນຄິດວ່າປາດຸກເນາະ. ປາດຸກນີ້ມັນຄື ຄືຈະວ່າຈັ່ງໃດ ກໍທົນທານຢູ່ປາດຸກ ປາຫຍັງກໍໄດ້ເນາະ. ຖືວ່າລຸງໄປໃສມື້ນີ້? ໄປໄຖນາ. ໄປໄຖນາໃສ? ນຳບ່າວລາວ. ໄຖນານຳບ່າວລາວ ພີ່ນ້ອງເອີຍເນາະ. ເພິ່ນໄປແຕ່ເຊົ້າພຸ້ນບໍ່? ແມ່ນ ເພິ່ນມາແຕ່ເຊົ້າ. ມາແຕ່ເຊົ້າພຸ້ນຕິ. ຄືຊິບໍ່ໄດ້ ຄືຊິຄ່ຳເຕີບເນາະ. ຄືຊິຄ່ຳເຕີບ. ເປັນຈັ່ງໃດເນາະ ແມ່ປຸ້ງເຮົາ? ເອີ້ນແມ່ປຸ້ງໄດ້ບໍ່ນີ້? ທາງນ້ອງແຕກິນສົ້ມ ພີ່ນ້ອງເອີຍເນາະ. ຖືວ່າຊິປະມານນີ້ແຫຼະຊະພີ່ນ້ອງເນາະ. ດຽວຊິຖ່າຍລອບໆໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ໂອເຄ ມີແຕ່ວ່າຖ້າໃຫ້ມັນແດດອ່ອນຈັກໜ້ອຍເນາະ ດຽວຈັ່ງຄ່ອຍຂຸດຕໍ່. ຂຸດແລ້ວກໍເອົາຂີ້ດິນມາໃສ່ນີ້ເນາະ ແມ່ນບໍ່? ເອົາ ມີແຕ່ວ່າຊິລໍເບິ່ງລໍຊົມ ຄັນວ່ານ້ອງໆເພິ່ນລ້ຽງປູລ້ຽງປາ ກໍຊິມາອັບເດດເບິ່ງ ແລ້ວວ່າບໍ່ຊ່າງໃດ ລາງເທື່ອລາງທີເນາະ ເຮົາຊິໄດ້ຮຽນສູດນຳຫັ້ນນະ. ທາງບ່າວຊົງເນາະ ກຳລັງກໍ່ ໃຫ້ມັນແຫ້ງກ່ອນເນາະ ໃຫ້ມັນແຫ້ງ ແລ້ວກໍມີແຜນການເອົາຂີ້ດຸງຂີ້ດິນມາໃສ່ ຖືວ່າໂອເຄຢູ່ພີ່ນ້ອງເອີຍເນາະ. ປ້າ ຊ່າງແປະເຮົາ ຮ້ອນເຫື່ອແຕກເຫື່ອແຕນເນາະ. ຖືວ່າປັດຈຸບັນນີ້ ເຮີ ເຮັດນະ ໂອ້ຍເນາະ ແລ້ວເລີຍ ເອົາເນາະ ລໍຈັງຫວະຢູ່ກີ້ນີ້. ເອີຍ ບ່າວແອນກໍບໍ່ບອກຂ້ອຍ ບ່າວແອນນີ້. ໂອ້ ຖືວ່າສວຍງາມ. ເອົາໄປນີ້ເນາະ ເອົາທາງນີ້ນະ ເອົາທາງນີ້ແຫຼະ. ບໍ່ ທີແລກໆນ້ອງແຕ້ຢາກປິ່ນກັບຜູ້ໃດ? ອໍ ປິ່ນເຂົ້າຜາພຸ້ນ ເຂົ້າຜາ ຄັກເນາະ. ໄດ້ແລ້ວ ໄດ້ ໄດ້ ມາເບິ່ງ ເຂົ້າມາໃນກ່ອນນະ. ໂອ້ຍ ສະບາຍດີ. ຖືວ່າຂ້າງອັນເປະຢູ່ເນາະ. ໄປເດີ. ແຕ່ຄົນງາມ. ສະບາຍດີ ສະບາຍດີ. ຄົນຫຼໍ່ເນາະ. ຄົນງາມ ງາມ ງາມ ງາມ. ເປັນແລງເປັນເດ້ ເລີຍເນາະ. ໜ້າຈະໄດ້ດີນະ ໄດ້ເລື່ອງ. ໂອເຄແລ້ວບໍ່ເນາະ? ໂອເຄແລ້ວ. ໂອ້ ຍັງຊິເອົາອອກຢູ່ບໍ່ ຫຼືວ່າປະໄວ້ເລີຍບໍ່ນີ້? ເອົາຖົງນ້ຳລອງເບິ່ງກ່ອນບໍ່? ລອງກັນຫຼາຍຈວກກັນເລີຍເນາະ. ອໍ ຍັງບໍ່ເຊິງຮູ້ບໍ່? ຍັງບໍ່ເຊິງຮູ້. ດຽວທາງແກ້ວເຮົາຊິສາທິດເບິ່ງພີ່ນ້ອງເອີຍ ໂດຍການເທນ້ຳລົງໄປກ່ອນ. ພີ່ນ້ອງເອີຍ ບໍ່ຖືກເນາະ. ເປັນຈັ່ງໃດ ຕ້ອງຍັບໄປອີກບໍ່? ນີ້ໃດ ບໍ່ໄດ້ແຕ່ຊ່າງໃດເນາະ. ໂອເຄຢູ່ບໍ່? ໂອເຄຢູ່ ໄດ້ຢູ່ ໄດ້ບໍ່? ໄດ້ຢູ່. ເອົາ ລອງເບິ່ງດູ ຖືກຢູ່ບໍ່ຊ່າງ? ດຽວໆ ເຈົ້າໃສ່ໜ່ອຍເດີ ດຽວຊິມາເບິ່ງທາງນີ້ເດີ ລໍຄຳຕອບເດີ ລໍຄຳຕອບ. ໂອເຄ. ມັນກໍເບິດເທົ່ານີ້ແຫຼະເນາະ. ແມ່ນ ມັນກໍເບິດເທົ່ານີ້ ມັນກໍອອກຢູ່ຫັ້ນແຫຼະ ຊ່າງແກ້ວ. ເອົາອອກແຮງສ່ຳໃດນະ ແຮງສ່ຳໃດວ່າ ກໍເບິດເທົ່ານີ້ແລ້ວ. ແຊບກວ່ານີ້ບໍ່ມີແລ້ວເນາະ. ແມ່ນ ມັນກໍສົມກັບອັນນັ້ນເຮົາຫັ້ນແຫຼະ. ໂອເຄຢູ່ ສຸດແຕ່ວ່າຊ່າງ ຕົກລົງບໍ່ວ່າຊິ ກໍໂອເຄຢູ່ໄດ໋ລະ. ໂອເຄແລ້ວ ຕົກລົງບໍ່? ໂອເຄ ແມ່ນຕົກລົງ. ໄດ້ຢູ່ ໄດ້ບໍ່ ໄດ້ບໍ່? ກໍໄດ້ຢູ່ເນາະ. ເອົາອັນນັ້ນມາໃສ່ອີກໜ້ອຍໜຶ່ງເນາະ. ເຕີມປູນ ເຕີມ ເຕີມປູນອີກໜ້ອຍໜຶ່ງ ຈ່າຍໃສ່ຂອບມັນເດ້. ມັນສະໝັດໜ້ອຍກ່ອນ ໃຫ້ມັນສະໝັດກ່ອນເນາະ. ອັນນີ້ຄືລອງບໍ່ນີ້ນະ? ສາທິດເດ້ນີ້ນະ ສາທິດ ສາທິດ. ປູນບົງຫຼືປູນຫຍັງ? ເອົາ ແລ້ວຈັ່ງວ່າກັນ ບໍ່ຍາກດອກພີ່ນ້ອງເອີຍ. ເຮັດແນວໃດ? ພວກກີ້ນີ້ຊິຊຽນມາຊີ້ບໍ່ກີ້ນີ້? ຊຽນມາພີ້. ແມ່ນວ່າເພິ່ນຫັນຫຼັງໄປພຸ້ນຫັ້ນນະ. ບໍ່ ຄັນຊຽນມາທາງນີ້ນີ້ ມັນບໍ່ເຈາະກັບຝາບໍ່ ຂາເຮົາ? ເອົາ ລອງ ມັນຊິຖືກຕິດຕັ້ງ ຮະ? ແບບນີ້ບໍ່? ແບບນີ້ກໍໂອເຄເນາະ. ມັນຈະບໍ່ຫັນໜ້າໃສ່ປະຕູບໍ່ໄດ້ຕິ? ໄດ້ ໄດ້ ໄດ້ແບບນີ້ເນາະ. ໄດ້ຢູ່ດອກ ຊ່າງແກ້ວເອີຍເນາະ. ເອົາ ບັດໃນກໍລະນີທີ່ບັດເຮົານັ່ງນີ້ເດີ ບັດເຮົານັ່ງເດ້ ຕີນເຮົາຕ້ອງໄດ້ນັ່ງຍອງໆນຳເດ້. ກະສຸດແຕ່ຊ່າງໄດ້ເລີຍ. ໃນກໍລະນີທີ່ວ່າເຮົານັ່ງແລ້ວຈະອ້າຍກວ່າເຮົານັ່ງແລ້ວ ຕີນເຮົາມັນຊິມັນຫ້ອຍແລ້ວບັດນີ້ ຕີນມັນຊິມັນນັ້ນເດ້ ປະມານຊີ້. ແລ້ວແຕ່ເນາະ ແລ້ວແຕ່ ແລ້ວແຕ່ພີ່ນ້ອງເອີຍ. ຕາມນີ້ແຫຼະເນາະ ຕາມນີ້ແຫຼະພີ່ນ້ອງເອີຍເນາະ. ໂອເຄຢູ່ ມີແຕ່ວ່າຖ້າໃຫ້ມັນສະໝັດເນາະ ຖ້າໃຫ້ມັນສະໝັດ ເຮົາຈັ່ງວ່າກັນ ຕິດຕາມ ເຮົາຈັ່ງວ່າກັນອີກເທື່ອພີ່ນ້ອງເອີຍ. ໂຕນີ້ນະ ຖືວ່າໂອເຄພີ່ນ້ອງເອີຍເນາະ ໄດ້ເລື່ອງ ໄດ້ເລື່ອງ. ນ້ອງເພິ່ນມັກແບບສະໄຕນີ້ແມ່ນບໍ່? ຫັນໜ້າມາໜ້າປະຕູ ຈັ່ງບໍ່ຢ້ານຕິ ອ່ອນເດ້ເນາະ. ໂອເຄ ມີແຕ່ຖ້າໃຫ້ມັນສະໝັດແລ້ວເຮົາຈັ່ງວ່າກັນອີກເທື່ອພີ່ນ້ອງເອີຍເນາະ. ປ້າ ບໍ່ແຮງເດ້ຕິ. ເອົາ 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 ເບິ່ງໄປພີ່ນ້ອງເອີຍເນາະ. ໂອ້ ຕາຍ ລູກຊາວໄຮ່ຊາວນາອະດີນີ້ພີ່ນ້ອງເອີຍເນາະ. ມັນຕ້ອງສູ້ ເລິກ ຄົນທີ່ເປັນພໍ່ຄົນເຮົາ ໂອ້ ມັນກໍຕ້ອງມີຄວາມອົດທົນນັ້ນແຫຼະ. ແຮງຄືວ່າເຫັນວ່າແນວນີ້ເນາະ. ແມ່ນ ເວົ້າໃນນ້ອງບອຍແລ້ວກໍດີໃຈເດ້ ໃນໃຈເດ້ ວ່ານ້ອງບອຍ. ຄືວ່າອີກບໍ່ໄດ້ຫຼາຍກໍເຖິງຈຸດໝາຍປາຍທາງແລ້ວນີ້. ໂອ້ ຖືວ່າໄດ້ຫຼາຍເຕີບແລ້ວນີ້. ຂີ້ດິນນີ້ເພື່ອຂຸດລົງໄປນີ້ ທາງນັ້ນພໍດີເລີຍ. ຕ່າງເອົາຂີ້ດິນນຳນີ້ໃສ່ເນາະ. ແມ່ນ ຕ່າງເອົາຕົວນີ້ແບບວ່າມັນຫາບໍ່ໄດ້ຫັ້ນນະ ບໍ່ຈິດ. ຫຼາຍໆຄົນເພິ່ນວ່າ ຄືບໍ່ເອົາດິນຊາຍຫຍາບ ກໍຄືແຖວເຮົາມັນໃກ້ແຄມຂອງເນາະ ມັນບໍ່ຄ່ອຍມີດິນຊາຍຫຍາບ. ມັນມີແຕ່ວ່າຊາຍແທ້ເອົາມາທຳອັນນີ້ເລີຍຫັ້ນນະ. ບໍ່ເປັນຫຍັງ ໄດ້ເຮັດໄດ້ເດ້. ມີແຕ່ວ່າແບບນີ້ກໍດີຄືກັນ ດຽວມື້ໜ້າມື້ໃນຊິມາເບິ່ງສູດນຳນ້ອງບອຍ ການລ້ຽງປາ. ຂ້ອຍບໍ່ໄດ້ຂໍໄດ້ສູດ ຂ້ອຍຊິມາຂໍປາ ຂ້ອຍ ຂໍປາບໍ່? ເບິ່ງ ເບິ່ງ ຂໍປາຢ່າງດຽວ. ແລະແພຢາງນີ້ນະ ໂຕນີ້ແພຢາງນີ້ເຮັດແນວໃດວະ? ແພຢາງເອົາມາປູກ. ແມ່ນ ມັນເປັນແພຢາງຫຍັງເກາະ? ແພຢາງຄ້າຍໆຖົງພລາສຕິກນີ້ແຫຼະ. ເຮົາໄປຊື້ຢູ່ໃສໂຕນີ້ວະ? ດຽວຕ້ອງຊອກຫາອີກເທື່ອໜຶ່ງ ຂ້ອຍກໍຄິດໂຕນີ້ແຫຼະ ດຽວນີ້ນະ. ເພາະວ່າຢາກລອງເບິ່ງຢູ່ ທາງບໍ່ຈິດກໍໄດ້ ຢາກລອງລ້ຽງປາ. ຂ້ອຍກໍຢາກລອງຄືກັນໄດ໋ໃນເຮືອນຂ້ອຍ ຂ້ອຍກໍຄິດຢູ່ວ່າໃນຫຼັງບ້ານຂ້ອຍ ເພາະວ່າຢາກລອງຢູ່ ຂ້ອຍກໍໄດ້ເບິ່ງ ຂ້ອຍກໍຢາກລອງຢູ່ ແຕ່ວ່າພື້ນທີ່ເຮົາມັນບໍ່ຫຼາຍ. ໂອ້ ບໍ່ແອນເຮັດແຮງຄືນີ້ເນາະ. ຂຸດເບິດແລ້ວເປັນຫຍັງວະບໍ່ແອນ? ຂຸດເບິດຢູ່ ມັນຫັກຟັນບໍ່ຂຶ້ນນີ້. ລູກຊາວໄຮ່ ໃຈຊາວນາ. ຄື ໂອ້ ແຕ່ກ່ອນຂ້ອຍຂຸດນາກິນງົວພຸ້ນ. ອໍ ຕ້ອງມີແຕ່ ມື້ນີ້ແຫຼະ ມີແຕ່ບໍ່ແອນນີ້ແຫຼະຂຸດຜູ້ດຽວເນາະ ບໍ່ຈິດບໍ່ເຄີຍດອກ. ເຈົ້າກໍເຄີຍບໍ່ແຕ່ກ່ອນ? ເຄີຍ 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 ເຄີຍບໍ່? ເຄີຍຫັ້ນແຫຼະເນາະ. ນ້ອງບອຍເຄີຍບໍ່ ນ້ອງບອຍ? ຂຸດໄປນຳກິນໜໍ່ໄມ້ຫວານຫັ້ນນະ ຈັກຈະວ່າໜໍ່ໄມ້ເພັກນະ. ຕາຍ ຈິດໃຈດຽວກັນນີ້ເນາະ. ເຄີຍ ເຄີຍຊະນີ້ ກິນຫົວພ້າວໂຄກພ້ອມໄດ໋ ອັນນັ້ນນະ. ພີ່ນ້ອງເອີຍ ເວົ້າແບບແມ່ນເດີ. ອອກກຳລັງກາຍໃຫ້ຕຸ້ຍຄືເຈົ້າ. ອັນນີ້ຄືເວົ້າຍ້ອນແຕ່ກີ້ ຄາວແຕ່ກີ້ນະ ເພິ່ນອັນນ່າຂຸດ ເຄີຍບໍ່ຂຸດນາກິນງົວ ບ່າວສາລີ? ຂຸດນາກິນງົວ ແຕ່ຄາວແຕ່ກີ້ ບ່າວສາລີຈັກແລ້ວ ຄົນຫາກະໃຫຍ່ນີ້ ບ່າວສາລີນີ້. ຊິວ່າ ໃຊ່ບ່າວສາລີຊັ້ນດອກ. ແລ້ວເກີດນຳຫຼັງບໍ່ຈິດເດ້ພີ່ນ້ອງເນາະ ຕົນກໍໂຕໃຫຍ່ກວ່າບໍ່ຈິດ. ໂອ້ຍ ວ່າ ເວົ້າຂໍອະນຸຍາດ ເຫັນຮອດເພິ່ນແກ້ສົ່ງອັນນ່າ ແລ່ນຕາມອັນນ່າໄຮ່ນາ ພີ່ນ້ອງເອີຍ. ບັດນີ້ໂດດບໍ່ແກ້ໃຫ້ເບິ່ງບາດນີ້. ເວົ້າຫຍອກບ່າວສາລີຊື່ດອກ ພີ່ນ້ອງເອີຍເນາະ. ມັນກໍອ່ອນໄດ໋ບ່າວສາລີ ເຊື່ອຢູ່ເນາະ. ເຊື່ອຄົນງ່າຍເລີຍ ເຊື່ອຄົນງ່າຍຕິ ເຊື່ອຄົນງ່າຍ. ແມ່ນ ກໍເຊື່ອຄົນງ່າຍຄືກັນ. ຖ້າແມ່ນແຕ່ຂ້າເປັນໄວລຸ້ນນີ້ ອົກຫັກເລື້ອຍເລີຍເນາະ. ໂອ້ຍ ຢ່າເວົ້າກວນນະ ລາວກໍອຸດສ່າລືມ. ສະແດງວ່າຍັງບໍ່ທັນລືມບໍ່? ລືມແລ້ວບໍ່? ໂອ້ ບໍ່ລືມກວ່າ ເຂົາເມືອນີ້ ເອົາເຮີ້ຍ ກະເປົາ ໄປກັບເຂົາຊະ. ຢ່າໄດ້ ເຈົ້າໄດ້ຄຳຄົມໃໝ່ເດີ. ຖືວ່າໄດ້ເລື່ອງພີ່ນ້ອງເນາະ. ປາດໂທ້ ອັນນີ້ຄືຊິເຮັດບໍ່ປາບໍ່ແມ່ນນະ? ເຮັດບໍ່ປາ. ໂອ້ ໃນກາງມັນນີ້ເຮັດບ່ອນປູກມັນສຳປະຫຼັງ. ໂອ້ ຂ້ອຍຄືຢູ່ນະ. ຂ້ອຍເມື່ອຍນຳຫົວຄຶດອັນນ່າ ເວົ້າອັນນ່າແອນເດ້. ແບບນີ້ຂ້ອຍຊິບໍ່ໃຫ້ລູກຊາຍຂ້ອຍມາຢູ່ນຳດອກແບບນີ້ ຈິດໃຈດ້ວຍທຳດ້ວຍອາໄລເນາະ. ປາຢູ່ໃດ ເອົາໄປມາເຮັດຜິດໃຈພໍ່ເຖົ້າພໍແຮງແຫຼະເນາະ. ໃຫ້ ມັນໄດ້ທຸກຢ່າງຫັ້ນນະ ບໍ່ຈິດ. ກ້ວຍຢູ່ນຳກາງບໍ່? ກ້ວຍກໍໄດ້ ແຕ່ກ້ວຍໃຫ້ປາມັນເລີຍ. ເຮັດນຳບໍ່ໄດ້ເດີໂຕນີ້ເດີເນາະ. ອ້ອມນະ ປະມານ ເຮັດນຳບໍ່ໄດ້ ເຮັດນຳບໍ່ໄດ້ໂຕນີ້. ບໍ່ຈິດຍັງຍອມ ຍອມ ຍອມ ຍອມບ່າວແອນ ພີ່ນ້ອງເນາະ ມື້ນີ້. ເພາະວ່າໃຫ້ດິນເປົ່າວ່າງ. ໂອ້ຍ ເວົ້ານຳນ້ອງສີທອງກ່ອນມື້ນີ້. ໂອ້ຍ ເມື່ອຍບໍ່ນ້ອງ? ທຳມະດາເນາະ. ບຸກອີກເນາະ. ບໍ່ເກີນ ສົມມຸດວ່າຄືເຮົາເທ ພີ່ນ້ອງເນາະ ເຮົາເທ ເຮົາກໍ່ມັນແຂງຮຽບຮ້ອຍແລ້ວ ຕໍ່ໄປປະເພດພວກ ອັນນ່າ ໄມ້ໂຊດາ ມັນກໍຄືຊິບໍ່ເຫິງດອກ ໄມ້ເສັ້ນຕີໃສ່ ຕີໃສ່ໂລດເນາະ. ກະລໍຕິດຕາມຮັບຊົມເບິ່ງໄປນຳກັນເດີພີ່ນ້ອງເດີ ວ່າຊິເປັນແນວໃດ. ຖືວ່າຊ່າງເພິ່ນກະເກັ່ງເດ້ພີ່ນ້ອງເນາະ ໃນເລື່ອງການເຮັດນີ້ ຖືວ່າຄິດວ່າໂອເຄຢູ່ ເກັ່ງໆໆ ຍອມຮັບວ່າເກັ່ງ. ລໍຕິດຕາມຮັບຊົມເບິ່ງໄປນຳກັນ ເພາະວ່າຄືປັດຈຸບັນນີ້ພີ່ນ້ອງເນາະ ຄືປັດຈຸບັນນີ້ ຊ່າງເນາະ ຕ້ອງແບ່ງວຽກ. ເປັນຫຍັງຄືວ່າຊັ້ນ? ຄັນຊິຖ້າເຮັດແຕ່ຫ້ອງນ້ຳເນາະ ມັນກະບໍ່ທ່ວງບໍ່ທັນເນາະ ພີ່ນ້ອງເນາະ ມັນບໍ່ທ່ວງບໍ່ທັນ ເພາະວ່າເຜື່ອມັນແຫ້ງ ເຜື່ອມັນແຫ້ງ ແລະ ທັງບໍ່ຈິດກໍເລີຍ ອັນນ່າ ເຫັນແບບນີ້ກະຍ້ອນທາງບ່າວແອນເພິ່ນໃຫ້ຊ່າງເພິ່ນມາເຮັດຢູ່ນີ້ ເພາະວ່າມັນຊິບໍ່ໄດ້ຖ້າເນາະ ຖືວ່າບໍ່ສູນເປົ່າພີ່ນ້ອງເນາະ. ເວົ້າບໍ່ຊ່າງເພື່ອຫ້ອງນ້ຳແລ້ວ ໂຕນີ້ກະໄດ້ມີຄວາມຄືບໜ້າຫຼາຍເຕີບ ກະຖືວ່າໄດ້ເມືອຫາລູກຫາເມຍໄວເດ້ບໍ່ຊົງເນາະ ໄດ້ເມືອຫອມອັນນ່າແກ້ມລູກປາດປາດປາດແລ້ວ ບໍ່ຊົງເຮົາ. ຖືວ່າວ່ອງໄວທັນໃຈພີ່ນ້ອງເນາະ ເກັ່ງໆ. ເທປູນເລີຍ. ມື້ອື່ນພຸ້ນໄດ໋ເນາະ ຈັ່ງໄດ້ເຮັດນີ້ເນາະ ມັນແຂງແກ່ງ. ປູນໝັ້ງພໍດີເນາະ ປູນແຫ້ງພໍດີ. ເມື່ອຍໜ້ອຍໜຶ່ງບໍ່ ເມື່ອຍໜ້ອຍໜຶ່ງເນາະ. ທາງນ້ອງບອຍກະຖືວ່າສູ້ຄືກັນພີ່ນ້ອງເນາະ ຈັ່ງໃດກະຕາມແຕ່ ເຮັດເອົາ ຢາກໄດ້ອັນໃດ ເຮັດເອົາເນາະ. ທາງບໍ່ຈິດກະອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມຫັ້ນແຫຼະ. ຕອນນີ້ກະຖືວ່າກຳລັງເຮັດວຽກຢູ່ເດີພີ່ນ້ອງເດີເນາະ. ຖືວ່າດີໃຈຫຼາຍເນາະ ມາປະຈຳວຽກປະຈຳງານ ຖືວ່າມີການມີງານ ຖືວ່າເຮົາຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນສຳເລັດເນາະ. ຖືວ່ານ້ອງໂອ້ຍເນາະພີ່ນ້ອງເອີຍ ມື້ນີ້ຈັກຊິໄດ້ເຫັນເພິ່ນຫຼືບໍ່ແຫຼະພີ່ນ້ອງເນາະ. ມື້ນີ້ກໍໄດ້ມາຮອດເຮືອນກໍສະຫຼຸບປິດແດ່ເນາະ ເພາະວ່າເລື່ອງການເຮັດວຽກເຮັດງານ ເອົາອອກກ່ອນບໍ່? ມາ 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 ຫາບ່ອນໄວ້ ຫາບ່ອນອອກ. ເຮົາຊິອອກປະໄວ້ໃສລະ? ໃຫ້ບໍ່ຈິດເອົາລົດອອກອີກບໍ່? ນີ້ໄວ້ນີ້ກໍໄດ້ ໄປຫັ້ນກໍໄດ້ເນາະ. ແມ່ນ. ຕູດ ນີ້ ຢູ່ຂ້າງອັນນີ້ ນ້ອງເພິ່ນກໍໄດ້ນີ້ ເອົານີ້ອອກນີ້. ເຜື່ອຕະຄຣິວກິນຂາເນາະ ເຜື່ອຕະຄຣິວກິນຂາ. ຫາຕຽງອອກໃຫ້ນ້ອງບອຍເພິ່ນເອົາດິນເຂົ້າກ່ອນເຮົາ. ໄດ້ກໍຈັງຫວະກັນໄປ. ມາ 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 ຂໍເຫື່ອຂໍແຮງ ຂໍເຫື່ອຂໍແຮງກ່ອນພີ່ນ້ອງເອີຍ. ກາງໂລດບໍ່? ທາງນັ້ນຄືສອງຄົນເນາະ. ເຮົາຊິໄປໃສບັດນີ້? ນີ້ບໍ່? ບອກຂ້ອຍອອກນຳລະພໍເດີ. ປານນີ້ບໍ່? ປານນີ້ບໍ່? ໄປແທນມືກໍໄດ້ນະ. ຫຍັງອັນນີ້? ເຮັດອັນນີ້ນີ້. ເອົາຢູ່ຫັ້ນແຫຼະ. ໂອເຄ. ຊິຫາມນັ້ນບໍ່? ຫາມຕຽງບໍ່ນະ? ເອົາທາງໃດ? ທາງໃດກໍໄດ້. ນີ້ ໆ ພາກະບະຕົວນັ້ນເດ້. ໜັກວ່າຊິເດ້. ໜັກໄດ໋ກະບະມີປູ. ບໍ່ ວ່າຈິດວ່າບໍ່ໜັກແລ້ວເຫາະ? ຍັງເຫາະ? ຍັງເຫາະ? ຍັງບໍ່ມາຊ່ອຍຂ້ອຍອີກເຫາະ? ໂອ້ ໜັກເນາະ. ຍັງຢືນເບິ່ງຢູ່ເນາະ. ບໍ່ໄດ້ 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 ມາຊ່ອຍຢູ່. ຍັງບໍ່ຊ່ອຍອີກເຫາະ? ດຽວເອົາອີຕົ້ນກ້ວຍໄດ້ຢູ່ນີ້. ນີ້ໆ ເອົາໄປທາງນີ້ເຮົາອະ. ເອົາທາງກ້ອງມາຈິດ. ບໍ່ ເພິ່ນຊິຍູ້ວ່າຫັ້ນເດ້. ເຮົາກໍໄປພຸ້ນເລີຍບຸ. ໂອ້ຍ ເອົາລິບເຂົ້າຕະລ່າງນີ້ດີກວ່ານ້ອງຈ້ອຍ. ໄປ ເຂົ້ານີ້. ໂອ້ຍ ຍົກພາມເລີຍນະ. ມັນຊິຈະເລີ່ມໃສ່ ເອີ ເຮີ້ຍ ວ່າຈະໃສ່ ມັນຊິຈະເລີ່ມໃສ່ພີ່ນ້ອງ. ມື້ນີ້ມັນສຳເລັດແລ້ວເນາະ ເນາະ. ແມ່ນຕິດຕັ້ງຕົວນີ້ແລ້ວກໍ ຮ້ອຍ ເປັນຄົວໂດຍຕົງເລີຍບາດນີ້. ນ້ອງບອຍລາວກະຄົນດິນແລ້ວ ໃກ້ຊິໄດ້ແລ້ວເນາະນ້ອງບອຍ. ຄິດວ່າໄດ້ແລ້ວປະມານ 50 ຄິດວ່າໄດ້. ຍັງໄດ້ຖາດເຈົ້າໄດ້ ແມ່ນ ມາລອງຊົງມາ. ເອົາໄປທາງໃດ? ເອົາ ຫົວໄມ້ບ້ານແຫຼະ. ໂອ້ ໜັກເຕີບເດີ. ໂອ້ຍ ຢ່າຕຳ ຢ່າເຕະເດີ. ເຮີ້ຍ ເຕະມັນກໍເດີ. ເຕະນະ ຫ້າມໂຕະ ຫ້າມຕັ້ງນະ ພີ່ນ້ອງເນາະ. ບໍ່ແອນເຕະ ບໍ່ແອນກໍໃຫ້ຂ້ອຍມື້ນີ້. ເອົາ ປານນີ້ແຫຼະ. ເວົ້າກໍວ່າຈະມາໄດ້ຈ້ະ ແມ່ນບໍ່? ໄດ້ເດີ ບໍ່ວິດເນາະ. ນີ້ແຫຼະ ຫຼັງຈາກທີ່ຫາບອກກໍຖືວ່າກວ້າງເດີ. ນ້ອງບອຍມັນໄປຂຸດ ຄືວ່າດິນມາໃສ່ ຖືກແລ້ວພີ່ນ້ອງ ສອງກ້ອນ ດີງາມ ພໍດີງາມ ພໍດີງາມ ພໍດີງາມ. ແມ່ນໆ ນ້ຳບໍ່ສາມາດເຂົ້າໄດ້. ໂອ້ຍ ຄຳເຂົ້ານີ້ກໍຖືວ່າບ້ານດົງໝາກແງວຖ້ວມເບິດພີ່ນ້ອງ. ນ້ຳຖ້ວມເນາະ. ແມ່ນ ໄດ້ ສອງກ້ອນບໍ່ສາມາດເຂົ້າໄດ້. ແມ່ນ ເຂົ້າໄດ້ແຕ່ລົດຈົກ ເຂົ້າໄດ້ແຕ່ລົດຈົກນ້ອງບອຍ. ຖືວ່າໄດ້ເລື່ອງ ເກັ່ງໆ ນ້ອງບອຍເພິ່ນກໍໄດ້. ຈັ່ງໃດເຮົາທາງນີ້ປັບແຕ່ງຢູ່ເນາະ ເຮັດໃຫ້ມັນສວຍງາມ. ເຮັດໃຫ້ມັນສວຍງາມພີ່ນ້ອງເອີຍ. ແຂງແລ້ວບໍ່ເນາະ ເບິ່ງກ່ອນ. ໂອ້ ໄດ້ເລື່ອງ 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 ໄດ້ເລື່ອງ. ແຫ້ງແລ້ວນີ້ເນາະ. ໄດ້ ຮູບໄດ້ບໍ່? ມື້ນີ້ເດ້ເນາະ ແມ່ນບໍ່? ມື້ນີ້ເດ້ພີ່ນ້ອງເອີຍນີ້ ໄວ ມື້ນີ້ເລີຍ. ທາງນອກນີ້ມື້ນີ້ພີ່ນ້ອງເນາະ. ສຸດຍອດ ສຸດຍອດ ເກັ່ງໆໆ. ມາດູຊ່າງແປະ ຈ້າເອ. ເອີຍ ສະບາຍດີ. ໂອ້ ໄດ້ເລື່ອງ ໄດ້ເລື່ອງ. ລໍຕິດຕາມຮັບຊົມເບິ່ງພີ່ນ້ອງເນາະ. ຖ້າໃຫ້ມັນແຫ້ງມັນໝັ້ງ ເຮົາຈັ່ງວ່າກັນອີກເທື່ອເດີພີ່ນ້ອງເດີ.